ສະບາຍດີ, ທ່ານກຳລັງຄິດຢາກເລີ່ມຕົ້ນທຸລະກິດໃນ ສປປ ລາວ ບໍ່? ຖ້າແມ່ນ, ຂ້າພະເຈົ້າມີຂ່າວດີມາບອກ. ການເລີ່ມຕົ້ນທຸລະກິດແມ່ນມີຄວາມງ່າຍດາຍຫຼາຍກວ່າເກົ່າ. ສປປ ລາວ ໄດ້ປັບປຸງຂັ້ນຕອນການເລີ່ມຕົ້ນທຸລະກິດໃຫ້ມີຄວາມສະດວກ ແລະ ງ່າຍດາຍຂຶ້ນ, ເຊິ່ງຂັ້ນຕອນ ແລະ ໄລຍະເວລາໃນການເລີ່ມຕົ້ນທຸລະກິດໄດ້ຫຼຸດລົງຈາກເກົ້າຂັ້ນຕອນເຫຼືອໜຶ່ງຂັ້ນຕອນ ແລະ ຈາກ173 ວັນເຫຼືອພຽງ 3 ວັນລັດຖະການເທົ່ານັ້ນ. ທ່ານສາມາດເລີ່ມຕົ້ນທຸລະກິດໄດ້ເລີຍໃນມື້ນີ້ ໂດຍມີພຽງໜຶ່ງຂັ້ນຕອນຄື ແຈ້ງຂຶ້ນທະບຽນວິສາຫະກິດນຳຂະແໜງການອຸດສາຫະກຳ ແລະ ການຄ້າ, ລວມທັງເຂດເສດຖະກິດພິເສດ ບ່ອນທີ່ສຳນັກງານຂອງທ່ານຕັ້ງຢູ່. ທ່ານຈະໄດ້ຮັບໃບທະບຽນວິສາຫະກິດພາຍໃນ 3 ວັນລັດຖະການ. ເຊິ່ງຂັ້ນຕອນການແຈ້ງຂຶ້ນທະບຽນວິສາຫະກິດມີດັ່ງນີ້: ໜຶ່ງ, ຍື່ນຄຳຮ້ອງ ແລະ ເອກະສານປະກອບຕໍ່ເຈົ້າໜ້າທີ່ທະບຽນວິສາຫະກິດ ນຳຂະແໜງອຸດສາຫະກຳ ແລະ ການຄ້າ, ລວມທັງເຂດເສດຖະກິດພິເສດ ບ່ອນທີ່ສຳນັກງານຕັ້ງຢູ່. ສອງ, ເຈົ້າໜ້າທີ່ທະບຽນວິສາຫະກິດຈະກວດສອບຄວາມຖືກຕ້ອງຂອງເອກະສານພາຍໃນ 1 ຊົ່ວໂມງເທົ່ານັ້ນ. ສາມ, ພາຍຫຼັງເອກະສານຄົບຖ້ວນ ແລະ ຖືກຕ້ອງ, ເຈົ້າໜ້າທີ່ທະບຽນວິສາຫະກິດຈະອອກໃບທະບຽນວິສາຫະກິດພາຍໃນ 3 ວັນລັດຖະການ, ເຊິ່ງໃບທະບຽນວິສາຫະກິດຈະມີຕົວເລກປະຈຳຕົວຜູ້ເສຍອາກອນພ້ອມເລີຍ. ພາຍຫຼັງຂຶ້ນທະບຽນວິສາຫະກິດແລ້ວ, ກ່ອນຈະດຳເນີນທຸລະກິດ, ທ່ານຕ້ອງໄດ້ຂໍອະນຸຍາດດຳເນີນທຸລະກິດ ແລະ ຫຼື ອະນຸຍາດລົງທຶນນຳຂະແໜງການກ່ຽວຂ້ອງໃນກິດຈະການທີ່ຕ້ອງຂໍອະນຸຍາດດຳເນີນທຸລະກິດ. ຕອນນີ້ທ່ານກໍຮູ້ແລ້ວວ່າ ການແຈ້ງຂຶ້ນທະບຽນວິສາຫະກິດແມ່ນມີຄວາມສະດວກງ່າຍດາຍຂຶ້ນ ແລະ ໃຊ້ເວລາພຽງ 3 ວັນລັດຖະການເທົ່ານັ້ນ. ຖ້າຫາກທ່ານມີຄວາມຄິດດີໆ, ທ່ານສາມາດຫັນແນວຄິດດີໆຂອງທ່ານໃຫ້ກາຍເປັນທຸລະກິດທີ່ປະສົບຄວາມສຳເລັດໄດ້. ທ່ານສາມາດສຶກສາຂໍ້ມູນເພີ່ມເຕີມໄດ້ຈາກ www.ned.moic.gov.la. ເພື່ອໃຫ້ມີຄວາມສະດວກຍິ່ງຂຶ້ນ, ຂະແໜງອຸດສາຫະກຳ ແລະ ການຄ້າ ຍັງໄດ້ປັບປຸງ ແລະ ເພີ່ມຊ່ອງທາງໃນການແຈ້ງຂຶ້ນທະບຽນວິສາຫະກິດທາງອອນລາຍ, ເຊິ່ງຈະເປີດໂຕນຳໃຊ້ໃນໄວໆນີ້. ເລີ່ມຕົ້ນທຸລະກິດຂອງທ່ານໄດ້ເລີຍຕອນນີ້.